ສະບາຍດີທຸກຄົນ, ມື້ນີ້ຈະມີແນວທາງໃນການເພີ່ມ AI ລົງຢູ່ໃນ Microsoft Word ເນາະ ເພື່ອສະດວກໃນການໃຊ້ງານເຮັດເອກະສານຕ່າງໆເນາະ ໃຫ້ມັນເປັນຕົວຊ່ວຍອັນໜຶ່ງເນາະ. ເຮົາກໍມາເປີດ Word ຂຶ້ນມາກ່ອນ ປຶບ ເນາະ ແລ້ວເຮົາກໍເຂົ້າມາຢູ່ທີ່ໜ້າ Home ນີ້ເນາະ. Home ນີ້ມັນຈະມີເບື້ອງຂວາສຸດເນາະ ທີ່ຄຳວ່າ Add-ins ກົດເຂົ້າໄປ. ຢູ່ນີ້ມັນຈະມີ AI ຫຼາຍ AI ໃຫ້ເຮົາສາມາດເພີ່ມໄດ້ເນາະ ເພື່ອເໝາະສົມກັບບັນດາວຽກຂອງເຮົາເນາະ. ເຮົາຈະເອົາສອງອັນນີ້ມາໃຊ້ເນາະ ChatGPT ນີ້ GPT for Microsoft Word ນີ້ ແລ້ວກໍ GPT for Excel ນີ້ເນາະ ເຮົາຈະ add ເຂົ້າມາ ກົດ add ເຂົ້າໄປເລີຍເນາະ. ຈາກ add ເຂົ້າມາແລ້ວກໍເປັນໜ້າຕ່າງນີ້ ເຮົາຢາກໃຊ້ກ່ຽວກັບອັນໃຫ້ມັນຄົ້ນຫາຂໍ້ມູນບໍ່ ຫຼືວ່າປັບປຸງອັນດ້ານພາສາບໍ່ ອັນນີ້ກໍສາມາດເຮັດໄດ້ຄືກັນເນາະ. ລອງເອົາຄຳຖາມຂອງພວກນີ້ກົດເຂົ້າໄປເບິ່ງ ກ່ຽວກັບເລື່ອງແກຣມມາຕ່າງໆ ກໍສາມາດເຮັດໄດ້ເນາະ. ອາດຈະຫຼາຍເລື່ອງທີ່ມັນຊ່ອຍເຮົາໄດ້ຫຼາຍເນາະ ສຳລັບ AI ຄູ່ມື້ນີ້ມັນກໍຕອບໂຈດໃນການເຮັດວຽກຂອງເຮົາຫຼາຍເນາະ. ອັນນີ້ມັນກ່ຽວກັບເລື່ອງອັນຂໍ້ມູນວ່າມັນສາມາດ approve ອັນໃດໄດ້ແດ່ເນາະ ຕົວນີ້ມັນກໍໃຫ້ອອກມາ approve ຕ່າງໆໄດ້ເນາະ ເຮັດຫຍັງໄດ້ແດ່ແພງນັ້ນນະ ມັນກໍຊ່ອຍເຮົາ ມີຫຼາຍຫົວຂໍ້ ເຮົາສາມາດກົດເບິ່ງໄດ້ເນາະ. ໃຫ້ມັນສະແດງຄວາມສາມາດຂອງມັນໄດ້ນະ. ເນາະ ຕໍ່ໄປກໍຈະເອົາຕົວນີ້ເຂົ້າມານີ້ນຳເນາະ ຕົວນີ້ ແຕ່ວ່າ for Excel ດອກ ແຕ່ວ່າເຂົ້າມານີ້ນຳກໍໄດ້ເນາະ ຕົວນີ້. ສຳລັບຕົວນີ້ກົດ continue ໄປ ມັນຊິມີແພລນໃຫ້ເຮົາເນາະ. ອັນນີ້ໃຜຕ້ອງການແບບໃຊ້ແບບເປັນໂປຣຕ່າງໆ ກໍສາມາດເລືອກແພັກເກັດຕ່າງໆຂອງມັນໄດ້ເນາະ. ຄວາມອາດສາມາດມັນຈະດີຂຶ້ນກວ່າເກົ່າເນາະ. ຈ່າຍເງິນໃຫ້ມັນ 29 ເນາະ ໂດລາ ຂອງແພັກເກັດຕົວນີ້ ມັນກໍຄືເພິ່ນເວົ້າວ່າຕໍ່ເດືອນຕໍ່ຫຍັງ ລອງກົດເຂົ້າໄປເບິ່ງເນາະ. ໃສ່ທີ່ຢູ່ ໃສ່ອັນຫຍັງຂອງເຮົາເນາະ. Forward package 29 ໂດລາ ອາດຈະໃຊ້ຕະຫຼອດຊີບເລີຍບໍ່? ກໍຄືເພິ່ນມີລາຍລະອຽດເນາະ. John Street City Province ລະຫັດໄປສະນີ VAT number ບໍ່ມີ. ກໍບໍ່ອັນນັ້ນແຫຼະເນາະ ເຮົາມີແຕ່ log in ເຂົ້າໄປ log in sign in ເຂົ້າໄປເນາະ. ຄັນໃຜຍັງບໍ່ທັນ sign in ຫຼື log in ກໍຕ້ອງກົດເຂົ້າໄປເນາະ ບ່ອນ log in ຫັ້ນ ແລ້ວກໍມາກົດເອົາກ່ຽວກັບໂຕຊື່ຂອງຢູ່ Microsoft ຂອງເຮົານີ້ກໍໄດ້ເນາະ ຫຼືວ່າໃຊ້ Google ນີ້ກໍໄດ້ເນາະ ກົດຕົວໃດກໍໄດ້ເນາະ. ຖ້າວ່າ Microsoft ຂອງ Windows ເຮົາແມ່ນໃຊ້ຊື່ພວກນີ້ ອີເມວຕ່າງໆ ພວກນີ້ກໍສາມາດໃຊ້ໄດ້ເລີຍເນາະ ຕົວນີ້. Log in ເຂົ້າໄປໃສ່ password ຂອງອັນ ຂອງຄອມພິວເຕີເນາະ. ຄັນຂອງໃຜບໍ່ໄດ້ຕັ້ງກໍບໍ່ໄດ້ໃສ່. ອາດຈະກົດເຂົ້າໄປອີເມວ ແລ້ວກໍອີເມວທີ່ເຮົາ log in ຢູ່ໃນ browser ຕ່າງໆຫັ້ນ ກໍມັນກໍຈະຈື່ເລີຍເນາະ. ນີ້ເນາະ ກໍຄືນີ້ກໍສາມາດນຳໃຊ້ໄດ້ແລ້ວ ຖືວ່າໃຊ້ໃນວຽກໄດ້. ບັດນີ້ມາທີ່ Excel ຄືກັນ Excel ກໍມາທີ່ Home Add in ນີ້ເຂົ້າມາເນາະ. ອັນນີ້ຈະເປັນຂອງມັນກ່ຽວກັບໃຊ້ກັບ Excel ຫັ້ນ Add in ເຂົ້າມາຢູ່ນີ້. ໂຕ ຕົວນີ້ເປັນຄຳວ່າເດໂມເນາະ ຂອງເຮົາບໍ່ໄດ້ຈ່າຍເງິນເດ້ ມັນກະບໍ່ເປັນຫຍັງ ແຕ່ວ່າເປັນການທົດລອງເບິ່ງ ຄັນວ່າທົດລອງໄປ ຄັນມັນໃຊ້ໄດ້ຕ່າງໆກັບໜ້າວຽກຂອງເຮົາ ເຮົາຈັ່ງສາມາດຈ່າຍເງິນໃຫ້ມັນໄດ້ເນາະ. ອາດຈະເປັນການກວດສອບ ຫຼືວ່າການສ້າງສູດໃນການຄິດໄລ່ບອກໃຫ້ເຮົາໄດ້ດີ ກະຖືວ່າໄດ້ດີເນາະ. ແຕ່ວ່າຢູ່ໃນນີ້ຂ້ອຍໄດ້ຈ່າຍເງິນໃຫ້ໝໍນີ້ເນາະ ໝໍຄອດນີ້ ກະເຮັດວຽກກັບຂອງຂ້ອຍໄດ້ເລື່ອງຫຼາຍຕົວນີ້. ລອງໄປເບິ່ງ Microsoft PowerPoint ເບິ່ງ ສາມາດເຮັດຫຍັງໄດ້ແດ່ເນາະ. ຕົວນີ້ຊິມີຕົວຊ່ວຍບໍ່ເນາະ? ສຳລັບສອງອັນນັ້ນມີແລ້ວຕົວຊ່ວຍ ຕົວນີ້ເດ້ ນີ້ເນາະ ກໍສາມາດແອັດພວກນີ້ເຂົ້າມາໄດ້ຄືກັນ ກ່ຽວກັບເລື່ອງສະໄລຂອງເຮົາ ນີ້ເນາະ ແອັດ PowerPoint ແອັດເຂົ້າມາເນາະ ຕົວນີ້ ແລ້ວກໍກ່ຽວກັບ PowerPoint ເພີ່ມປລັກອິນເຂົ້າມານີ້. ຕົວນີ້ກໍຊິລັອກອິນຕາມນີ້ເນາະ ຕາມອີເມວເຮົາຫັ້ນ. ທຸກຢ່າງມັນລັອກອິນຕາມອີເມວເຮົາເບິດ. ຕົວໃດໃຊ້ໄດ້ກ່ຽວກັບໜ້າວຽກເຮົາກໍເອົາໄວ້ເນາະ ເອົາໄວ້ດົນໆ. ຕົວໃດໃຊ້ບໍ່ໄດ້ກໍຕັດອອກ. ສຳລັບແຕ່ລະ Microsoft ນີ້ສາມາດແອັດອັນພວກ AI ນີ້ເຂົ້າມາຊ່ອຍໄດ້ເບິດເນາະ ເພາະເຂົາໄດ້ພັດທະນາມາໃຫ້ພວກເຮົາໄດ້ນຳໃຊ້ໄດ້ດີປານນີ້ລະ. Company another public notification am student ໃຊ້ເອົາຕົວນີ້ລະ ເພິ່ນມີເຫດຜົນນະ ເອົາ ເລືອກເອົາຕົວນີ້ລະ ບໍ່ຢາກເວົ້າຫຍັງຫຼາຍກັບມັນເນາະ. Want to ນະ create an interaction presentation ນີ້ ຕົວນີ້ຄື I want to export meantime the in here to another lesson ເອົາຕົວນີ້ດີກວ່າ ກ່ຽວກັບເຮົາຢາກເຮັດ PowerPoint. ໂອ້ ລາຄາເພິ່ນນະ ສຳລັບໂປຣເພິ່ນໄດ໋ນີ້ 28 ຢູໂຣ ບໍ່ມີດອກ ບໍ່ຈ່າຍ. Compare plan ໃຫ້ compare plan ບໍ່ມີນະ ເບິ່ງ ສຳລັບອັນຈ່າຍເງິນກັບບໍ່ຈ່າຍເງິນ ເພິ່ນຊິມີລະດັບເພິ່ນໄດ໋ເນາະ. ຟຣີແມ່ນມີຫຍັງແດ່ໃຫ້ຫັ້ນນະ slide type ເອີຍ ຄັນຊັ້ນລຶບອອກດີກວ່າ ບໍ່ມີຫຍັງຫຼາຍເນາະ ໃຫ້ຢ່າງລະໜຶ່ງນະ ໜຶ່ງ ເຮັດຫຍັງ export ເນາະ ເປັນ PDF ເປັນ ບໍ່ມີແລ້ວ ເພິ່ນຟຣີນີ້ເຮັດຫຍັງບໍ່ໄດ້ຫຼາຍເດ້. ຄັນເປັນໂປຣຂຶ້ນມາແດ່ກໍ ຈຶ່ງວ່າຈ່າຍ ຈຶ່ງວ່າໃຫ້ເຄຣດິດເຮົາສູງ. ຄັນແບບນີ້ກໍບໍ່ໜ້າໃຊ້ ໜ້າຈະຕັດອອກເນາະ. ອັນນີ້ກໍໃຫ້ຮູ້ວ່າເປັນແນວທາງອັນໜຶ່ງທີ່ສາມາດອັນໃຊ້ AI ຢູ່ໃນ Microsoft Word, Microsoft Excel ຫຼືວ່າ PowerPoint ເນາະ ໄດ້. ຄັນຕົວໃດມັນບໍ່ເໝາະ ເຮົາກໍຕັດອອກໄປເລີຍ ພວກນີ້ບໍ່ສົນ. Delete ໄປເລີຍ. ຕົວນີ້ເດ້ ຕົວ plus ນີ້ ລອງເບິ່ງ ແອັດເຂົ້າມາອີກຕົວນີ້ plus AI Continue ໄປເນາະ. ນີ້ເຮົາລະ Allow Allow plus Your login. This page will automatically close. ເປັນອໍໂຕ້ ປິດຊະ. ກົດຢ້ຳໃໝ່ອີກບາດໜຶ່ງ ອາດຈະເປັນນຳສັນຍານເນາະ ມັນຈະບໍ່ປິດໃຫ້ອໍໂຕ້ຕາມມັນວ່າ. ໃຊ້ຫຍັງໄດ້ດີຕອນນີ້ ກໍຖືວ່າຢາກຊ້າເນາະ ການໂຫຼດ AI ຄັບ Microsoft ອັນ PowerPoint ບໍ່ຄືກັບພວກ Word ນີ້ກັບ Excel ນີ້ເນາະ. ໂຕນີ້ກໍຢາກໃຫ້ຈ່າຍເງິນ ຕອນນີ້ຢູ່ໃນສະຖານະໃຊ້ຟຣີຢູ່ເນາະ ຕອນນີ້ກໍບໍ່ເປັນຫຍັງເນາະ ອັນນີ້ເຮົາທົດລອງເບິ່ງກ່ອນ. ຖ້າໃຜສົນໃຈກໍສາມາດອັນ ແອັດພວກ AI ຕ່າງໆເຂົ້າມາໃນ Excel ບໍ ຫຼື Word ຫຼື PowerPoint ຂອງເຮົາກໍໄດ້ເນາະ. ອັນນີ້ເປັນແນວທາງ ວິດີໂອແນວທາງໃຫ້ທຸກຄົນສາມາດນຳໃຊ້ AI ກັບພວກ Microsoft Office ຂອງເຮົາ. ມັນຊ້າຫຼາຍກໍຊິປິດອອກນະເນາະ. ກໍຖືວ່າສາມາດແອັດເຂົ້າມາໄດ້ເນາະ ພວກ AI ເນາະ. ມັນອາດຈະຊ້າແດ່ກໍ start free free trial ຫຼັງຈາກ 7 ວັນໝົດ ແລ້ວກໍຈ່າຍເງິນໃຫ້ມັນໄດ້ນີ້ free trial ນະ. 1 ປີ 1 ເດືອນ ເດືອນລະ 25 ເປັນປີ ປີລະ 20 ຫຼຽນ ຄັນຈ່າຍປີ 20 ຫຼຽນ ກໍຈ່າຍໄປຄູ່ມື້ນີ້ກໍຖືກເທົ່າໃດ 140 ພຸ້ນແຫຼະເນາະ ແມ່ນບໍ່? 240 240 224 240 ບໍ່ເອົາເນາະ ອັນນີ້ແອັດເຂົ້າມາເບິ່ງຊື່ໆ ຄັນໃດມັນໃຫ້ເຮົາຈ່າຍເງິນ ເຮົາກໍ ຄັນໃຜສົນໃຈກໍສາມາດຈ່າຍເງິນໃຫ້ມັນໄດ້ເນາະ ໂຕນີ້ນະ 35 ຫຼຽນນີ້ ຄັນວ່າມາເບິ່ງອັນຕ່າງໆ ເຄຣດິດທີ່ມັນໃຫ້ເຮົາມາມີຫຍັງແດ່ເນາະ 1500 monthly credit ສາມາດໃຊ້ງານໄດ້ generate presentation ໄດ້ເນາະ remix and write ກໍບໍ່ໝັ້ນໃຈວ່າຊິໃຊ້ໄດ້ດີສ່ຳໃດ ແລ້ວກໍລອງເບິ່ງໂປຣນີ້ເລີຍເປັນຫຍັງເນາະ. ມັນ generate AI ນີ້ກໍໄດ້ເພີ່ມຂຶ້ນມາເປັນ 3000 reactor prompt ນີ້ສາມາດໄດ້ເຮັດຢູ່ 1000K 100K ເນາະ ຊິເປັນ 100,000 ຫຼືວ່າ 100K ນີ້ ຫຼືວ່າ document ນັ້ນອັບໂຫຼດໄດ້ ມາເພີ່ມມາອີກອັນໜຶ່ງເນາະ ແຕ່ລິມິດນີ້ບໍ່ມີ ໜ້າຈະມີໃນໂຕດອກ ມັນບໍ່ເວົ້າເຖິງ ມັນເວົ້າໂຕໃໝ່ຫຼາຍໆໃຫ້ມັນເລີຍເນາະ ຫຼືວ່າຢາກໃຫ້ມັນດີຂຶ້ນມາກໍໂຕນີ້ເນາະ ມີທີມພ້ອມອີກ ມາທີ່ Max ນີ້ 200 ໂຫດເກີນ ບໍ່ໄຫວ. ໂອເຄ ເອົາ ນີ້ເປັນແນວທາງໜຶ່ງໃນການນຳໃຊ້ AI ເຂົ້າໃນອັນນັ້ນ Microsoft Word Excel ຫຼື PowerPoint ເນາະ ແຕ່ວ່າຂ້ອຍຈ່າຍໃຫ້ໂຕນີ້ແລ້ວ ໂຕນີ້ເໝາະກັບວຽກຂ້ອຍຫຼາຍ ໂຕອື່ນຂ້ອຍບໍ່ນັ້ນລະ. ອັນນີ້ຂ້ອຍກໍຊິເອົາອອກກ່ອນເນາະ ເປັນແນວທາງໃຫ້ທຸກຄົນ ໃນການນຳໃຊ້ AI ເຂົ້າໃນພວກ Microsoft ເນາະ. ໂອເຄ ຂອບໃຈ.